ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ສຳລັບມື້ນີ້ຂ້າພະເຈົ້າກໍຈະບໍ່ເວົ້າຫຼາຍ, ຂ້າພະເຈົ້າຈະເລົ່າ ຫຼືວ່າອະທິບາຍໂດຍຫຍໍ້ເທົ່ານັ້ນທ່ານຜູ້ຊົມ, ເພາະວ່າເນື່ອງຈາກວ່າໃນໂອກາດປີໃໝ່ນີ້ ຂ້າພະເຈົ້າຈະພະຍາຍາມເຮັດໃຫ້ເວລາໃນການສົນທະນາກັນນັ້ນໜ້ອຍລົງ ແລະ ເຮັດໃຫ້ທ່ານຜູ້ຊົມນັ້ນໄດ້ຮັບຮູ້ຂໍ້ມູນຂ່າວສານແບບກະທັດຮັດຫຼາຍຂຶ້ນກວ່າເກົ່ານັ້ນເອງທ່ານຜູ້ຊົມ. ເພາະສະນັ້ນໃນມື້ນີ້ຂ້າພະເຈົ້າຈະໃຊ້ເວລາໃນການເລົ່າຂ່າວນັ້ນບໍ່ດົນປານໃດທ່ານຜູ້ຊົມ. ແລະ ຂ້າພະເຈົ້າຢາກໃຫ້ບັນດາທ່ານຜູ້ຊົມໄດ້ຮັບຮູ້ເຂົ້າໃຈນຳກັນວ່າ ມັນມີປະເດັນໜຶ່ງທີ່ໜ້າສົນໃຈໃນການເຈລະຈາກັນລະຫວ່າງສະຫະລັດອາເມລິກາກັບອີຣານນັ້ນ, ໂດຍສະເພາະແມ່ນເງື່ອນໄຂຂອງການເຈລະຈາຕ່າງໆທີ່ແຕ່ລະຝ່າຍໄດ້ສະເໜີໃຫ້ກັນນັ້ນ. ໃນຂໍ້ສະເໜີຂອງອາເມລິກາທີ່ສະເໜີໄປຍັງອີຣານ ເພື່ອໃຫ້ອີຣານຮັບເອົາຂໍ້ສະເໜີດັ່ງກ່າວນັ້ນ ກໍຄື ອີຣານຕ້ອງຢຸດຕິໂຄງການພັດທະນາພະລັງງານນິວເຄລຍ ຫຼືວ່າໂຄງການອາວຸດນິວເຄລຍເພື່ອສັນຕິຂອງອີຣານທັນທີ. ພ້ອມກັນນັ້ນ, ອາເມລິກາກໍຍັງໄດ້ຮຽກຮ້ອງໃຫ້ອີຣານນັ້ນສົ່ງຢູເຣນຽມປະມານຢູ່ 400 ກິໂລກຣາມ ໃຫ້ກັບອາເມລິກາເປັນຜູ້ຮັກເກັບຮັກສາໄວ້. ອັນນັ້ນຄືສິ່ງທີ່ສະຫະລັດອາເມລິກາໄດ້ຮຽກຮ້ອງໄປຍັງປະເທດອີຣານນັ້ນເອງທ່ານຜູ້ຊົມ. ແຕ່ຂໍ້ສະເໜີຂອງອາເມລິກາດັ່ງກ່າວນັ້ນ ກໍຖືກປະເທດອີຣານປັດຕົກໄປ. ໝາຍຄວາມວ່າອີຣານນັ້ນຈະບໍ່ຍອມຢຸດຕິໂຄງການພະລັງງານອາວຸດນິວເຄລຍ. ໝາຍຄວາມວ່າອີຣານນັ້ນຈະບໍ່ຍອມປະຕິບັດຕາມຂໍ້ສະເໜີຂອງອາເມລິກາ ທີ່ຕ້ອງການໃຫ້ອີຣານຢຸດຕິໂຄງການພະລັງງານນິວເຄລຍເພື່ອສັນຕິຂອງອີຣານຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືສິ່ງທີ່ອີຣານຈະບໍ່ຍອມຮັບ. ອັນທີສອງ, ອີຣານເອງນອກຈະບໍ່ຍອມຮັບຂໍ້ສະເໜີດັ່ງກ່າວນີ້ແລ້ວ, ອີຣານເອງກໍຍັງຈະບໍ່ຍອມມອບຢູເຣນຽມປະມານຢູ່ 400 ກິໂລກຣາມໃຫ້ກັບອາເມລິກາຢ່າງເດັດຂາດ, ເພາະອີຣານເຫັນວ່າການທີ່ສົ່ງມອບຢູເຣນຽມໃຫ້ກັບອາເມລິກາທັງໝົດນັ້ນບໍ່ຕ່າງຫຍັງກັບການຂ້າຕົວຕາຍດີໆນີ້ເອງທ່ານຜູ້ຊົມ. ເພາະສະນັ້ນ ເລື່ອງດັ່ງກ່າວ ຫຼືວ່າຂໍ້ສະເໜີດັ່ງກ່າວນັ້ນຈຶ່ງເປັນໄປບໍ່ໄດ້. ບັດນີ້ມັນມີໂຕແຊກໜຶ່ງຂຶ້ນມາ ຫຼືວ່າຂໍ້ສະເໜີໜຶ່ງຂຶ້ນມາຈາກຝັ່ງຣັດເຊຍ, ໂດຍສະເພາະແມ່ນຂໍ້ສະເໜີກ່ຽວກັບການເກັບຮັກສາຢູເຣນຽມຂອງອີຣານນັ້ນເອງທ່ານຜູ້ຊົມ. ຣັດເຊຍນັ້ນໄດ້ສະເໜີໂຕເປັນຄົນກາງຂໍເກັບທາດຢູເຣນຽມຂອງອີຣານໄວ້ກັບປະເທດຣັດເຊຍ, ເພາະຈະເຮັດໃຫ້ຄວາມບາດໝາງ ແລະ ຄວາມບໍ່ລົງຮອຍກັນລະຫວ່າງສະຫະລັດອາເມລິກາກັບອີຣານນັ້ນສາມາດຢຸດຕິລົງໄດ້ ແລະ ຈະເຮັດໃຫ້ສົງຄາມທີ່ມັນກຳລັງດຳເນີນການໄປຢູ່ນີ້ຈົບສິ້ນລົງຈັກເທື່ອທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຣັດເຊຍໄດ້ສະເໜີໄປຍັງທັງສອງຝ່າຍ, ບໍ່ວ່າຈະເປັນສະຫະລັດອາເມລິກາ ແລະ ກັບອີຣານກໍດີທ່ານຜູ້ຊົມ. ໝາຍຄວາມວ່າຣັດເຊຍນັ້ນຈະເປັນຄົນເກັບທາດຢູເຣນຽມຂອງອີຣານໄວ້ໃນປະເທດຣັດເຊຍເອງ, ບໍ່ຈຳເປັນຕ້ອງສົ່ງໃຫ້ສະຫະລັດອາເມລິກາເກັບມ້ຽນກໍໄດ້, ເພາະອີຣານເອງກໍບໍ່ໄວ້ວາງໃຈປະເທດສະຫະລັດອາເມລິກາເຊັ່ນດຽວກັນ. ຖ້າຫາກວ່າຣັດເຊຍນັ້ນເປັນຜູ້ເກັບມ້ຽນ, ອັນນີ້ກໍອາດຈະສ້າງຄວາມເຊື່ອໝັ້ນ ແລະ ສ້າງຄວາມໄວ້ວາງໃຈໃຫ້ກັບຝ່າຍຂອງອີຣານຫຼາຍກວ່າ. ອັນນັ້ນຄືການສະເໜີຂອງຝ່າຍຣັດເຊຍນັ້ນເອງ. ແຕ່ເປັນທີ່ໜ້າແປກທ່ານຜູ້ຊົມ, ຫຼັງຈາກທີ່ຣັດເຊຍໄດ້ສະເໜີໂຕເປັນຄົນກາງໃນການເກັບທາດຢູເຣນຽມຂອງອີຣານໄວ້ໃນປະເທດຣັດເຊຍຂຶ້ນມານັ້ນ, ອາເມລິກາກໍໄດ້ອອກມາປະຕິເສດຂໍ້ສະເໜີຂອງຣັດເຊຍນີ້ທັນທີທ່ານຜູ້ຊົມ. ໂດຍອາເມລິກາໃຫ້ເຫດຜົນວ່າ ມັນເປັນໄປບໍ່ໄດ້ທີ່ຈະນຳເອົາທາດຢູເຣນຽມດັ່ງກ່າວນັ້ນໄປເກັບໄວ້ຢູ່ປະເທດຣັດເຊຍ, ເພາະຣັດເຊຍນັ້ນມີຄວາມສຳພັນທີ່ໃກ້ຊິດ ຫຼືວ່າສະໜິດແໜ້ນກັບປະເທດອີຣານ. ເພາະສະນັ້ນ ເລື່ອງທີ່ຈະເກັບເອົາແຮ່ທາດຢູເຣນຽມຂອງປະເທດອີຣານໄປໄວ້ຢູ່ໃນປະເທດຣັດເຊຍນັ້ນ ຈຶ່ງບໍ່ສາມາດສ້າງຄວາມເຊື່ອໝັ້ນ ຫຼືວ່າຄວາມໜ້າເຊື່ອຖືໃຫ້ກັບສະຫະລັດອາເມລິກາ ແລະ ນານາຊາດໄດ້. ອັນນັ້ນຄືການອອກມາປະຕິເສດແນວຄິດທີ່ຈະເກັບມ້ຽນແຮ່ທາດຢູເຣນຽມໄວ້ຢູ່ໃນປະເທດຣັດເຊຍຂອງອາເມລິການັ້ນເອງທ່ານຜູ້ຊົມ. ແຕ່ເປັນທີ່ໜ້າແປກວ່າ ເປັນຫຍັງສະຫະລັດອາເມລິກາຈຶ່ງປະຕິເສດແນວຄິດທີ່ຈະເກັບທາດຢູເຣນຽມໄວ້ຢູ່ໃນປະເທດຣັດເຊຍ, ທັງໆທີ່ແຮ່ທາດຢູເຣນຽມເຫຼົ່ານັ້ນກໍບໍ່ແມ່ນຂອງສະຫະລັດອາເມລິກາແມ້ແຕ່ໜ້ອຍດຽວທ່ານຜູ້ຊົມ. ແລະ ເປັນຫຍັງອາເມລິກາຈຶ່ງເກີດຄວາມບໍ່ພໍໃຈ ຖ້າຫາກວ່າອີຣານນັ້ນຈະນຳເອົາແຮ່ທາດຢູເຣນຽມເຫຼົ່ານີ້ໄປເກັບໄວ້ຢູ່ໃນປະເທດຣັດເຊຍ? ນີ້ມັນເປັນຄຳຖາມທີ່ເກີດຂຶ້ນເປັນວົງກວ້າງຢູ່ໃນກະແສສັງຄົມທັງໃນອາເມລິກາ ແລະ ກໍໃນເວທີນານາຊາດທ່ານຜູ້ຊົມ, ເພາະມັນມີຄວາມເປັນໄປໄດ້ພຽງຢ່າງດຽວວ່າ ອາເມລິການັ້ນຕ້ອງການຄອບຄອງແຮ່ທາດຢູເຣນຽມທີ່ອີຣານນັ້ນມີໄວ້ນັ້ນເອງທ່ານຜູ້ຊົມ. ບໍ່ແມ່ນອາເມລິກາຕ້ອງການທີ່ຈະທຳລາຍຢູເຣນຽມ ຫຼືວ່າຕ້ອງການບໍ່ໃຫ້ອີຣານນັ້ນມີຢູເຣນຽມໄວ້ໃນຄອບຄອງ. ອັນນີ້ມັນຊັດເຈນແລ້ວວ່າອາເມລິການັ້ນຕ້ອງການເອົາຢູເຣນຽມ ຫຼືວ່າຕ້ອງການສູບມືເປີກ ທີ່ອີຣານນັ້ນສາມາດສະກັດຢູເຣນຽມໄດ້ເຖິງ 400 ກິໂລກຣາມ ແລະ ເອົາໄປເປັນຂອງຕົວເອງນັ້ນເອງທ່ານຜູ້ຊົມ. ດ້ານໜຶ່ງ ອາເມລິກາກໍອາດຈະນຳເອົາຢູເຣນຽມຈຳນວນ 400 ກິໂລກຣາມເຫຼົ່ານີ້ໄປຜະລິດອາວຸດນິວເຄລຍເພີ່ມເຕີມກໍເປັນໄປໄດ້. ອັນນັ້ນຄືສິ່ງທີ່ອາເມລິກາໜ້າຈະຄິດໃນລັກສະນະແບບນີ້. ເພາະສະນັ້ນ ການທີ່ຣັດເຊຍໄດ້ສະເໜີແນວຄິດອອກມາໃນລັກສະນະແບບນີ້ ຈຶ່ງບໍ່ເປັນທີ່ເພິ່ງພໍໃຈ ແລະ ບໍ່ເຂົ້າຫູເຂົ້າຕາຂອງສະຫະລັດອາເມລິການັ້ນເອງທ່ານຜູ້ຊົມ. ສະຫຼຸບລວມແລ້ວ ອາເມລິກາຕ້ອງການຢູເຣນຽມຂອງອີຣານ. ສະຫຼຸບລວມແລ້ວ ອາເມລິກາຕ້ອງການໂຄ່ນລົ້ມລະບອບການປົກຄອງຂອງອີຣານ. ສະຫຼຸບລວມແລ້ວ ອາເມລິການັ້ນຕ້ອງການຍຶດຄອງບໍ່ນ້ຳມັນ ແລະ ກໍຍຶດຄອງຊັບພະຍາກອນທຳມະຊາດອື່ນໆ ຫຼື ຍຶດຄອງສິ່ງຕ່າງໆທີ່ມີທັງໝົດຢູ່ໃນປະເທດຂອງອີຣານນັ້ນເອງທ່ານຜູ້ຊົມ. ອັນນີ້ຄືສິ່ງທີ່ມັນໄດ້ສະແດງອອກມາໃຫ້ພວກເຮົາເຫັນຢ່າງຊັດເຈນໃນເວລານີ້ທ່ານຜູ້ຊົມ. ສຸດທ້າຍແລ້ວ ການເກັບມ້ຽນແຮ່ທາດຢູເຣນຽມຂອງອີຣານນັ້ນ ວ່າຈະແມ່ນປະເທດໃດກັນແທ້ທີ່ຈະເປັນຄົນເອົາໄປເກັບໄວ້ນັ້ນ, ອັນນີ້ເຮົາກໍຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນ ວ່າຈະເປັນປະເທດຈີນ, ຣັດເຊຍ, ປາກິສຖານ, ອິນເດຍ ຫຼືວ່າອາເມລິກາຫຼືບໍ່, ອັນນີ້ເຮົາຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນ. ແຕ່ທີ່ແນ່ໆ ຈາກສິ່ງທີ່ມັນເກີດຂຶ້ນ ຈາກປະຕິກິລິຍາຂອງອາເມລິກາທີ່ມັນເກີດຂຶ້ນນີ້, ຂ້າພະເຈົ້າເຊື່ອແນ່ວ່າອາເມລິການັ້ນຕ້ອງການຄອບຄອງຢູເຣນຽມຂອງອີຣານ ເພື່ອເອົາມາເປັນຂອງຕົນເອງຢ່າງແນ່ນອນທ່ານຜູ້ຊົມ, ບໍ່ມີຢ່າງອື່ນຢ່າງແນ່ນອນທ່ານຜູ້ຊົມ. ສະບາຍດີ.